ສະບາຍດີພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນເນາະ ມາພົບກັບຊ່ອງຂຽວສະຫວັດແດນຈຳປາອີກແລ້ວມື້ນີ້ເນາະ. ເນື່ອງຈາກວ່າເຮົາກໍບໍ່ໄດ້ເຮັດຄລິບຫຼາຍມື້ແລ້ວພີ່ນ້ອງເອີຍ ເພາະເນື່ອງຈາກວ່າຄາພາລະກິດຫຼາຍ ພາລະກິດ ພາລະກິດຫຍັງ ພາລະກິດນອນ ຫຼົກຫຍ້າເມື່ອຍຫຼາຍ ຫຼາຍມື້ ຫຼົກຫຍ້າສວນມັນ ກໍເລີຍວ່າ ໂອ້ຍ ບໍ່ໄດ້ ມື້ນີ້ກໍມາຈອບ ມາເບິ່ງສວນອ້າຍເນາະ ມາເບິ່ງສວນ ເພິ່ນເຮັດສວນທຸລຽນເນາະພີ່ນ້ອງເນາະ ກະເພິ່ນເຮັດສວນທຸລຽນຢູ່ ໂອ້ ຖືວ່າກວ້າງຂວາງ ປີໜ້າປີໃນເພິ່ນກໍໄດ້ເກັບແລ້ວໄດ໋ ເພິ່ນເປັນເຖົ້າແກ່ ເພິ່ນເປັນເຖົ້າແກ່ທຸລຽນແລ້ວໄດ໋ປີໜ້ານີ້. ເອົາມາເບິ່ງນຳກັນເນາະ ກັບເສັ້ນທາງເຮົາໄປເລີຍເນາະ ວ່າເຮົາຊິ ຂ້ອຍກໍແຕ່ເສຍຫຍ້າມັນນະ ບໍ່ໄດ້ ບໍ່ໄດ້ໄປຈອບພຸ້ນ ເຮັດຈັ່ງໃດລະ. ສວນຢູ່ສະຫວັນຫຼາຍເມືອວ່າງາມໂລດ ສວນຂ້ອຍງາມ ແຕ່ວ່າຂ້ອຍໃສ່ປຸ໋ຍອັນນັ້ນເດ້ ປຸ໋ຍທາງກາຍນັ້ນເດ້ ຂອງເພິ່ນນະມັນຢູ່ໃສ່ປຸ໋ຍຫວຽດ ໄປດາວປຸ໋ຍຫວຽດ. ຊິໄດ້ກໍໄດ້ດອກ 50-60 ລ້ານ. ຖ້າວ່າຕົວເອງໄດ້ໄປ ຕົວເອງໄດ້ໄປ ໃຫ້ເມຍແຫຼະ ລົງໄປໄດ້. ແມ່ນແຫຼະ. ໄປໜ້າເດືອນມີໂອກາດຕໍ່ອີກ ໜ້າເດືອນມີໂອກາດຕໍ່ອີກ. ສວນທຸລຽນນະພີ່ນ້ອງນະ ເສັ້ນທາງກໍຢາກຫຍຸ້ງຍາກແດ່ຈັກໜ້ອຍ. ເນື່ອງຈາກວ່າ ແຕ່ນີ້ເຂົາເຮັດນະ ທຸລຽນເຂົາເຈົ້າວ່າ ຮະ 3 ປີແລ້ວ 3 ປີແລ້ວບໍ່. ມາຮອດສວນທຸລຽນເພິ່ນແລ້ວເນາະ ໂອ້ ກວ້າງຂວາງດີຂະໜາດເລີຍ ສວນທຸລຽນເພິ່ນ ປາໂທ້ ໃກ້ສວນຢາງອີກ ຖືວ່າເຢັນສະບາຍ ມານັ່ງຊົມວິວນີ້ຄັກຂະໜາດໃດນີ້. ກະຕູບນ້ອຍເພິ່ນຄອຍສາວເພິ່ນວ່າ ເພິ່ນຍັງໂສດເດ້. ຝາກ FC ນີ້ເດີ ຜູ້ໃດຍັງໂສດ ເພິ່ນເປັນເຖົ້າແກ່ສວນທຸລຽນເດ້ເພິ່ນນີ້ ຄົນດຸຄົນໝັ່ນ. ເຊື່ອຢູ່ ໝັ້ນໃຈທັງເຖົ້າທັງແກ່ນີ້. ໂທ້ ໂອ້ໂຫ ບໍ່ຖຽງຕົວນີ້ ໂອ້ ທັງເຖົ້າທັງແກ່ເລີຍ. ໂອ້ ກະຕູບເຈົ້າຈະວ່າມັນຊິອັນນັ້ນນະ ມັນກໍ ຄັນເຈົ້າອັນນັ້ນວ່າງມື້ໃດເຈົ້າກໍໄປຫາຂ້ອຍຕິ ຂ້ອຍຊິຈອດໃຫ້ ເຫຼັກມີຢູ່ ຢູ່ເຮືອນນະ. ເອົາ ເຈົ້າກໍຈອດແລ້ວ ຈະໄປເຮັດງານຂ້ອຍ. ວ້າຍ ກໍໄປຊ່ອຍ ໂອ້ ຊ່ອຍຈັບເດ້. ໄປຈອດໃຫ້ດອກ ຊ່ຳກະຕູບຫັ້ນ ເຫຼັກຂ້ອຍຢູ່ເຮືອນກໍມີ. ຊື້ທູບຊື້ຫຍັງ ຄ່າຟອກຄ່າໄຟເນາະ. ໂອ້ໂຫ ສວນເພິ່ນ ໃຊ່ ຄ່າຟອກຄ່າໄຟ. ມີພັນຫຍັງແດ່ນີ້ຍະ? ນີ້ມີຢູ່ ສາມພັນ. ພັນໝອນທອງ ພັນໝອນທອງ. ເອີ ອັນນີ້ໝອນທອງ ແຖວນີ້ໝອນທອງ ເບື້ອງນີ້ໝູສັງຄິງ ເບື້ອງ ໂອ້ ສອງແຖວນະ. ໂອ້ ໝອນທອງຫຼາຍກວ່າໝູ່ ໝູສັງຄິງ. ເອີ ຢູ່ຫັ້ນພໍໄດ້ປຸກຕູບຢູ່ເນາະ ເຢັນເດ້ ມັນຊິເຢັນສວນເຂົາເດ້ ເພາະວ່າສວນຢາງເຂົາຢູ່ຫັ້ນມັນຊິເຢັນ. ນີ້ໃສ່ໃບນັ້ນ ເຂົາກໍກຣີດເອົາວ່ານີ້ ກຣີດ ເຂົາຂາຍ ໃບມັນເຫຼືອມດີ ໃສ່ ຄຸຍແບັກແຄັດ. ໂອ້ ນີ້ ເນາະ ພັນຫຍັງໂຕນີ້? ໝອນທອງ ນີ້ໝອນທອງ. ເອີ ເບິ່ງນີ້ໝອນທອງ ເຂົາວ່າຈັກປີໄດ້ເກັບນີ້? ອັນນີ້ຫວາ? ເອີ ມັນຂຶ້ນກັບເຮົາ ຫຼັກໆກໍ 3 ປີຂຶ້ນໄປ. ແມ່ນບໍ່? ແຕ່ນີ້ເຮົາປູກຕົ້ນນ້ອຍເດ້ ມັນປະມານ 4 ປີພຸ້ນແຫຼະ. ເອີ ອັນນີ້ມັນຈະໃຫຍ່ໄວ ໝູສັງຄິງ. ອັນນີ້ເບື້ອງນີ້ໃຫຍ່ໄວ ນີ້ໃຫຍ່ໄວເນາະ. ເອີ ພັນນີ້ໃຫຍ່ໄວເນາະ ໝູສັງຄິງ. ເອີ ແມ່ນ ຫາກັບປີກັບ 1 ເດືອນນີ້ ປີໜຶ່ງກັບ 1 ເດືອນບໍ່ນີ້? ແມ່ນ ໂຕນີ້ ປີໜຶ່ງກັບ ປີກັບ 1 ເດືອນ. ເອີ ໃຫຍ່ເດ້ນີ້ ເຂົ້າປີ 2 ເດືອນແລ້ວນີ້. ໂອ້ ແກ່ທຸລຽນເດ້ເພິ່ນນີ້ ໃນອະນາຄົດ. ຈັກຕົ້ນລົງ? ອັນນີ້ເຮົາປູກຄູ່ມັນຖືຢູ່ປະມານ 100 ປາຍ 180 ປາຍນີ້ແຫຼະ 180 ປາຍຕົ້ນ. 184 ຫຼາຍເຕີບເດ້. ແມ່ນ ເກືອບເຮັກຕາເລີຍເນາະ ດິນເນາະ. ແມ່ນ ຂອງເຂົາກໍກວ້າງເນາະ. ໂອ້ ຂອງເຂົາເຈົ້າຂອງດຽວກັບສວນຕົວນັ້ນນະ. ເອີ ມີສອງສວນນີ້. ທ່ານຜູ້ຊົມເອີຍ ເພິ່ນກໍຍັງໂສດເດ້ຫັ້ນ ແມ່ນເພິ່ນຍັງໂສດເດ້. ແມ່ນ ໂສດເດ້ນີ້. FC ຜູ້ໃດສົນໃຈກໍຕິດຕໍ່ມາເດີ ຄອມເມັນມາໂລດເດີ. ຄອມເມັນມາເດີ. ໂອ້ ຢາກມາ ບໍ່ມີຄົນມາເບິ່ງຊ່ອຍນີ້ ບໍ່ມີຄົນເບິ່ງຊ່ອຍນີ້. ແມ່ນແຫຼະ. ໂອ້ ຄັກໆໆ ບໍ່ມີຄົນເບິ່ງຊ່ອຍ ລົບໄປທີລະໜ້ອຍຊັ້ນແຫຼະ. ຕົວນີ້ຄືຖີ່ ຮະ? ຄືປູກຖີ່ ປູກຄູ່ຢູ່ຫວາ? ເອີ ແຕ່ວ່າເຮົາກໍຕັດອອກຫຍ້າມັນ ວ່າມັນກໍໄດ້ ແລ້ວມັນໃຫຍ່ກ່ອນ ໃຫ້ອາໄສມັນດູດ ອັນນັ້ນເຮົາລ້ຽງກ່ອນ. ໂທ້ ດຽວວ່າທ່ານຜູ້ຊົມ ໂອ້ ທຸລຽນເພິ່ນປານາດພຸ້ນ. ມັນຕັດອອກກໍໄດ້ປົກກະຕິ. ນັ້ນແຫຼະ ກໍໄດ້ນີ້ ຕົວນີ້ຕັດອອກກໍໄດ້. ໝອນທອງບໍ່ໄດ້ເນາະ. ເອີ ຕົວໃດອັນນັ້ນເຂົາກໍຕັດນຳເນາະ. ຕັດມັນໜາໂພດ ມັນໜາໂພດກໍມັນຊິນັ້ນໃຫຍ່ ແລ້ວມັນກໍແຜ່ຕົ້ນທຸລຽນອີກ. ເອີ ມັນຕັດອອກ ຕອນອອກໄປເລື້ອຍໆ ຕົວໃດມັນນັ້ນນະ. ເຮົາກໍຕ້ອງໄດ້ສຶກສານຳເນາະ ເບິ່ງໃນຢູທູບເດີ. ແມ່ນແຫຼະ ສຶກສາໄປເລື້ອຍ ດ້ວຍພື້ນຖານເຮົາກໍບໍ່ເຄີຍເດ້. ເຮົາບໍ່ເຄີຍ ອາໄສຢູທູບເບິ່ງເນາະ. ອາໄສເບິ່ງ ຮຽນ ໂອ້ ຫຼາຍສວນ ຫຼາຍວິທີເດ້ ເຂົາສອນ. ແມ່ນໆ ໃນຢູທູບ ໂດຍສະເພາະຢູ່ໄທນີ້ຫຼາຍວິທີ ເຂົາເຮັດຫຼາຍແບບ ມັນກໍບໍ່ມີວິທີຕາຍໂຕໄປດອກ. ຫຼັກໆນີ້ການດູແລຮັກສານີ້ແຫຼະ ຄັນເຮົາດູແລຮັກສາໄດ້ນັ້ນກໍໂອເຄ. ບ້ານເຮົາກໍຍັງປູກໄດ້ບໍ່ ໄຊຍະ ບ້ານ ໄດ້ຢູ່ ແຕ່ວ່າມັນຕ້ອງຮັກສາພິຖີພິຖັນຫຼາຍ ເພາະວ່າບ້ານເຮົາມັນເປັນດິນ ດິນເນາະ ດິນຊາຍເດ້. ດິນຊາຍ ສ່ວນຫຼາຍອາກາດຮ້ອນອີກ. ແມ່ນແຫຼະ ດິນຊາຍອາກາດກໍຮ້ອນ. ມັນກໍຕ້ອງຮັກສາແບບພິເສດເລີຍ ຕ້ອງເຮົາຊ່ຽວຊານອີ່ຫຼີ ຈັ່ງຢູ່ໄດ້. ແມ່ນ ເພາະດິນຊາຍມັນຈະແໜ້ນເດ້. ແຕ່ວ່າດິນພໍ່ຂ້ອຍລາວໝາຍໄວ້ ໂຕຢູ່ສະຫວັນ ລະດັບ 20 30 ເຮັກຕາ. ແມ່ນ ແຕ່ວ່າດຽວນີ້ຄືບ້ານເຮົາມັນມີເສັ້ນທາງດີ ກໍເຮັດໄດ້ຢູ່. ແມ່ນ ເຮົາສົ່ງຕະຫຼາດໄດ້ຢູ່. ຄັກຂະໜາດໃດໃນອະນາຄົດ ຄັນມີເງິນ ແມ່ນ ຫ້ວຍ ແມ່ນເລີຍ ຢາກຄິດຢູ່ໄດ໋ ແຕ່ວ່າເຮົາຄືວ່າແດ່ ບໍ່ມີເງິນຄຳກຳແກ້ວນີ້ແຫຼະ. ໂອ້ຍ ມີ ເຈົ້າ ຈັກໜ້ອຍກໍຊິໄປເກົາຫຼີເດ້ ຈັກໜ້ອຍໄປເກົາຫຼີເດ້ເຈົ້າ. ໂອ້ ສຸຍສີດແບັກແຄັດນີ້ຄັກອີ່ຫຼີ ແຕ່ກີ້ຂ້ອຍບໍ່ໄດ້ສີດອັນນັ້ນ ລາຍແມງໄມ້ນີ້ ສີດລາຍແມງໄມ້ນີ້ ບໍ່ເຫັນເດ້ເນາະ ມັນເປັນໝາກກ້າຍເລີຍ. ຂ້ອຍເຫັນອ້າຍເມຍຂ້ອຍນັ້ນ ລາວປະສົມແບບ ປຸຍແບບຊີວະພາບນະ. ເອີ ປະສົມ ກາເຟອີ່ຫຍັງນີ້ແຫຼະ. ແມ່ນ ແລ້ວລາວເອົາມາສີດ ໜີເບິດແມງໄມ້ຕາຍ. ແມ່ນແຫຼະ. ໂອ້ ເຂົາປູກຄູ່ເນາະ ສ່ວນຫຼາຍ. ເອີ ບໍ່ ມັນກໍແລ້ວແຕ່ ອັນນີ້ຄູ່ໜ້ອຍໜຶ່ງເຫລອ ມັນກໍແລ້ວເທັກນິກຂອງໃຜຂອງລາວ. ເອີ ປູກຄູ່ກໍໄດ້ ມີຈຸດດີຈຸດເສຍຫັ້ນແຫຼະ ປູກຄູ່ ປູກຄູ່ອາໄສເວລາເກັບ ມັນບໍ່ ບໍ່ ໄກກັນເນາະ. ເວລາ ປີນໃສ່ກັນ ການທີ່ ເຮົາປູກຄູ່ມັນມີຈຸດດີແບບໃດ? ຈຸດດີຄື ເອີ້ນວ່າເວລາມີພາຍຸມາ ຮາກມັນຈະຈັບໃສ່ກັນເດ້. ເອີ ມັນແຂງແຮງດີ. ເອີ ມັນບໍ່ລົ້ມເນາະ. ແມ່ນ. ເອີ ແລ້ວກໍສອງມາລະ ດິນເຮົາມັນອາດຊິບໍ່ກວ້າງຫຼາຍນະ. ເຮົາກໍເລີຍປູກຄູ່ ມັນອາໄສປະລິມານຫຼາຍ. ເອີ ແມ່ນແນ່ເນາະ. ອັນນີ້ຄືຈຸດດີ ແຕ່ວ່າຈຸດເສຍຂອງມັນຄື ມັນຈະບໍ່ໄດ້ຮາກເຕັມໜ່ວຍໂຕນີ້. ຮາກມັນກໍຍາວຫວາ? ຄວາມໝາຍ ຫຍ້າມັນຈະບໍ່ໄດ້ເບື້ອງນີ້. ເອີ ມັນເສຍຫຍ້າເບື້ອງໜຶ່ງເນາະ. ແມ່ນແຫຼະ ສ່ວນຫຼາຍນີ້ ເຂົາຈະປູກ ມັນຈະລົງທຶນໃສ່ນີ້ ມັນ ໂອ້ຍ ໜັກເຕີບເດ້ເນາະ ໜັກເຕີບເດ້. ສະເພາະອັນນີ້ດິນນີ້ຊື້ແຕ່ 2022 ນີ້ຍັງ 150 ເດ້ ສະເພາະດິນນີ້ ຕະກີ້ບໍ່? ເອີ ດຽວນີ້ບໍ່ໄດ້ແລ້ວ ດຽວນີ້ ນີ້ກໍປະມານ 100 ດຽວນີ້ ຄັນຖາມຊື້ນີ້ເທົ່າໃດ ແຕ່ວ່າ ໂອ້ຍ ເບິດນີ້ ຕະກີ້ຂ້ອຍຊື້ແຕ່ 2022 ຊື້ດິນ ບໍ່ ສົມມຸດວ່າຄັນເຂົາຊື້ ຄັນຂາຍເບິດນີ້ເລີຍນີ້ ຈະວ່າເທົ່າໃດ? ໂອ້ຍ ບໍ່ໄດ້ຂາຍດອກ ສົມມຸດ ຄັນຕັ້ງລາຄາ ຈັກຊິວ່າຈັ່ງໃດ ເຮົາກໍບໍ່ໄດ້ 500 ນີ້ຂ້ອຍວ່າຍັງບໍ່ໄດ້ຍິນເນາະ ແມ່ນບໍ່ລະ? ບໍ່ຕັ້ງໃຈຊິຂາຍ ບໍ່ວ່າ ອັນນີ້ປູກໃໝ່ໂຕນີ້ ເພາະວ່າມັນ ຕົ້ນມັນຕະກີ້ມັນບໍ່ງາມ ເລີຍປູກໃໝ່. ເອີ ຍັງງາມປານໃດ ພັນນັ້ນເນາະ. ເຈົ້າກ້າເອງບໍ່? ຊື້ບໍ່? ບໍ່ແລ້ວ ຊື້ແລ້ວເວີຍ. ໂອ້ ຊື້ກົກມັນບໍ່? ເອີ ຊື້ເບ້ຍນີ້ແຫຼະ ຊື້ເບ້ຍມັນ. ໂອ້ ເບ້ຍມັນແພງຂະໜາດໃດ? ແພງ ດຽວນີ້ແພງ ດຽວນີ້. ເອີ ຕົ້ນນ້ອຍໆນີ້ແສນປາຍ 200,000 ເບິດ. ຂ້ອຍຖາມໂຕຕົ້ນໃຫຍ່ໆ ສ່ຳຂອງເຈົ້າໂຕນີ້ນີ້ 500,000 600,000. ແມ່ນ ປາໂທ້ ແມ່ນ ສວນໜຶ່ງບໍ່ແມ່ນນ້ອຍໆເດ້ພີ່ນ້ອງເອີຍ ການລົງທຶນນີ້ ເຮັດສວນນີ້ ນັ້ນແຫຼະ ລົງທຶນໜັກ ເຫັນວ່າຊ້ຳຊິໄດ້ຊິອັນນີ້ເນາະ ສວນຫຼັງນັ້ນແຮງ ບໍ່ແມ່ນຂອງຂ້ອຍໄດ໋ທ່ານຜູ້ຊົມ. ລົງທຶນ ຄືເຂົາເວົ້າແຫຼະ ອົດກິນອົດຢາກ ລຳບາກຕອນນີ້ ແຕ່ວ່າສະໜຸກຕໍ່ໜ້າ ແມ່ນບໍ່? ອັນນັ້ນແຫຼະຄືເຂົາເວົ້າ ຄຳຄົມບໍ່? ເອີ ຄຳຄົມເຈົ້າບໍ່? ເອີ ມັນອີຫຍັງນີ້? ມັນເກີດນັ້ນແຫຼະ. ເອີ ມັນອັນນັ້ນເດ້ນີ້. ແມ່ນມັນແກ້ວຕິ? ບໍ່ ມັນອັນນີ້ແຫຼະ ມັນກໍເຮົາຂາຍແຫຼະຕະກີ້ ຕະກີ້ເຂົາປູກມັນເດ້ຕະກີ້ເດ້. ເອີ ໂຕກົກຊຸມໃຫຍ່ແທ້ພີ່ນ້ອງ. ປາໂທ້ ກົກມັນ ບໍ່ແມ່ນຫຼາຍປີບໍ່ ຈັກ 2 ປີ. 2-3 ປີນີ້ແຫຼະບໍ່? ໂອ້ຍ ຫົວມັນຊິບໍ່ບັກໃຫຍ່ບໍ່? ເຖິງວ່ານັ້ນແຫຼະ ເຈົ້າຄືບໍ່ຕັດອອກ ມັນກິນອັນນັ້ນແຫຼະ ໄອ້ຫຍາ ຝຸ່ນບໍ່? ກິນຝຸ່ນໄດ໋. ໄປຢ່າມັນປີນີ້ ເປັນໄງຄັບ ເຂົາບໍ່ກົນເອົາດອກ ເດ້ ໂອ້ຍ ໄປກົນນີ້ກໍໄດ້ຫຼາຍໂລເຕີບເດ້ນີ້ ແມ່ນບໍ່? ໂອ້ຍ ໄດ້ 4-5 ໂລ ໄດ້ບໍ່? ກວ່າຕິ ຄັນຫົວໃຫຍ່ນີ້ ຕາມຂ້ອຍເບິ່ງນີ້ ຫົວໃຫຍ່ ມັນ 3 ປີນີ້ ໂອ້ ແມ່ນ ຂ້ອຍຢ້ານພີ້ ນຳບໍ່ຈັກຢູ່ພີ້ ຮອດພີ້ບໍ່ຈັກ ເບິ່ງແຕ່ລຳມັນນີ້ຕິພີ່ນ້ອງເອີຍ ປາໂທ້ ເຫັນບໍ່? ລຳ ໂອ້ ຫຼາຍກົກເຕີບເດ້ເນາະ. ເອີ ຫຼາຍ ມັນນີ້ ໂອ້ຍ ປີກາຍຂ້ອຍເຂົາມາເອົາ ແລ່ນທໍ່ນີ້ກໍບໍ່ແມ່ນເບິດນ້ອຍໆເດ້ທ່ານຜູ້ຊົມ. ແມ່ນແຫຼະ ແລ່ນທໍ່ກໍເບິດຫຼາຍຢູ່ ເຮັດຜູ້ດຽວຊ້ຳ ເຮັດຜູ້ດຽວ ລົງມືເຮັດເອງ ບໍ່ໄດ້ຈ້າງແນວນີ້ໄດ໋. ເອີ ຄັນຈ້າງແຮ່ງໝົດຫຼາຍນີ້. ຜູ້ໃດໂສດກໍມາເດີ ມາຊ່ວຍເດີ ມາຊ່ວຍບໍ່? ມາຊ່ວຍເພິ່ນແດ່ຫັ້ນ. ເອີ ໃຫ້ຫາຄົນຊ່ວຍຢູ່ເນາະ. 30 ຍັງແจ๋ວໄດ໋ນີ້. ເອີ 30 ຍັງແจ๋ວເດ້ນີ້. ບໍ່ແມ່ນ 30 ແລ້ວນີ້ ມັນ 40 ກວ່າລະ. ເອີ ຮອດ 40 ແລ້ວນີ້. ມັນຊິຮອດ 40 ແລ້ວ. ເອີ ລູກເມຍກໍບໍ່ໄດ້ ຕາຍ ຕາຍ ຕາຍ. ເມຍກໍບໍ່ມີເນາະ. ເອີ ຍັງໂສດພ້ອມ. ເຮັດຈັ່ງໃດຈຶ່ງຊິໄດ້ເມຍນີ້ເນາະ? ເຮັດຈັ່ງໃດ? ຝາກ FC ແຫຼະເນາະ ຝາກ FC ໄວ້ເນາະ ຂອງ ຝາກ FC ແຫຼະ ໃຜສົນໃຈກໍມາເອົາອ້າຍເຂົາແດ່. ເອີ ບອກວິທີໜ່ອຍຕິ. ເອີ ເຂົາລຸ້ນນ້ອງລຸ້ນຫຼານກໍເຂົາຈົນໄດ້ລູກສອງລູກສາມແລ້ວ ເພິ່ນຍັງບໍ່ເອົາຢູ່. ຍັງບໍ່ໄດ້ແມ່ນບໍ່? ໂອ້ ບໍ່ໄດ້ ບໍ່ມີໃຜມັກເພິ່ນ. ເພິ່ນຫັ້ນບໍ່ແມ່ນວ່າເພິ່ນບໍ່ມີໃຜມັກ ເພິ່ນຫັ້ນບໍ່ມີຄົນທີ່ເພິ່ນມັກ. ແມ່ນບໍ່? ແມ່ນ. ວ່າເບິດ 6-7 ລ້ານ ບໍ່ມີຄົນມັກຊະບໍ່? ໂອ້ ກູເອົາໄປເລີຍເຈົ້າ ເຈົ້າເອົາໄປເລີຍ. ເພິ່ນນີ້ມີແຕ່ເອົາເງິນໄປຊື້ກິນເອົາເພິ່ນນີ້. ແມ່ນບໍ່? ເນາະ ເນາະ ຊື້ກິນຢູ່ຕະຫຼາດນີ້ເນາະ. ເອີ ຊື້ກິນ ຄືຊື້ກິນຂອງຢູ່ຕະຫຼາດນີ້. ຄວາມເຈົ້າ ຕາຍ. ເອີ ຄືເຈົ້າຕະກີ້ເລີຍເນາະ. ຢຸດ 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 ພໍແລ້ວ ພໍແລ້ວ. ຢຸດແລ້ວບໍ່? ຢຸດ ໂອ້ ຄົນ ຢຸດພໍແລ້ວບໍ່? ພໍແລ້ວ. ຊື້ກິນມັນເບິດຫຼາຍ ຊື້ຈ່າຍເບິດເລີຍແລ້ວກໍແລ້ວ ຢາກກິນຍາມໃດກໍກິນໂລດ. ຈ່າຍບາດດຽວມັນບໍ່ມີເງິນຕິ. ເອົາ ຈ່າຍແລ້ວແລ້ວກໍແລ້ວ ບໍ່ຈ່າຍກໍຕິດໜີ້ ເອົາມາກິນກ່ອນ ແຕ່ວ່າ ແນວນັ້ນບໍ່? ເອີ ແຕ່ວ່າເດ້ ຫາໃຫ້ຊິ ຄັນແນວນັ້ນ ຫາໃຫ້ຊິ ຄັນແນວນັ້ນ. ເອີ ມັນຕ້ອງຈັ່ງຊັ້ນແຫຼະ. ຫາໃຫ້ຕິ ຄັນແນວນັ້ນ. ແຕ່ວ່າກວ້າງເທົ່າໃດ ສວນເພິ່ນ ປາດໂທ້ ບໍ່ໄດ້ປູກໝາກແຕງໃສ່ບໍ່ຍະ? ບໍ່. ປີໜ້າປູກໝາກແຕງໃສ່ຕິ ເພິ່ນ ຍາມແລ້ງ ຍາມຈະມາຊິພໍໄດ້ຂາຍ ໄດ້. ຫ້ວຍ ຈັກໜ້ອຍຫໍ່ເຂົ້ານີ້ ຫ້ວຍ ບໍ່ໄດ້ອັນນັ້ນໄດ໋ ຫໍ່ເຂົ້ານີ້ ຂາຍໝາກແຕງໄດ້ເງິນດີໄດ໋. ແຕ່ວ່າເຈົ້າຕ້ອງຊື້ໝາກແຕງມາກິນ ແລ້ວກໍໃນມັນເຈົ້າກໍຕາກໄວ້. ເຮົາຈັ່ງໄດ້ບໍ່ໄດ້ໄປເລາະຊື້ ບໍ່ມີໃດ໋ ໃນໝາກແຕງຕົວນັ້ນນະ ໃນໝາກແຕງບ້ານເຮົາ. ໂອ້ຍ ໝາກແຕງກິ່ງເດ້ ໝາກແຕງໄຮ່ຫັ້ນເດ້. ເຮົາຕ້ອງກິນໝາກມັນນະ ເຮົາຕາກໄວ້ໃນມັນ. ແມ່ນ ປູກງ່າຍຢູ່ດິນນີ້ມັນ. ບໍ່ຮັກບໍ່ແຮກດອກ ປາຫັ້ນແຫຼະ. ບັດນັ້ນນີ້ຊິມາຫຼິ້ນ ຈະມາແກ່ງຢູ່ນີ້. ມັນກໍແກ່ຖິ້ມແລ້ວລະ. ແກ່ກໍຈັກໜ້ອຍກໍບໍ່ອຶດແນວເຮັດນະ. ນີ້ໜໍ່ໄມ້ຫຼາຍນີ້ ຈະມາແກງບໍ່? ບໍ່ ວັນນະກ່ອນ ບໍ່ພາຮັກ ຮັກໂລດ. ແລ້ວມັນກໍຈະແກ່ຖິ້ມແລ້ວລະ. ໜໍ່ໄມ້ສັງໄພຢູ່. ກໍຕ້ອງວ່າແກ່ຖິ້ມແລ້ວລະ ແກ່ບໍ່ຮັກ ເຈົ້າບໍ່ຮັກມັນກໍແກ່ຖິ້ມແລ້ວລະ. ປູກຕົວນັ້ນແກ່ເບິດ. ສົມບູນເດ້ສວນເພິ່ນນີ້. ເຈົ້າບໍ່ຮັກມັນກໍແກ່ຖິ້ມແລ້ວລະ. ໜໍ່ໄມ້ນີ້ກໍຫຼາຍ ເຫັດປວກກໍບໍ່ອອກໂຈໂລເນາະ. ມັນກໍຕັດຖິ້ມຢູ່ແທ້ວ່າຫຍັງ. ມັນກໍບໍ່ແມ່ນພໍແຕ່ອັນນັ້ນເນາະ ພໍແຕ່ກະເທີນເນາະ. ມັນໃຫຍ່ພໍແຕ່ກະເທີນ ຕັດຫຼາຍເທື່ອແລ້ວ ຈັກໃຫຍ່ກວ່ານີ້. ຕຳສອງຍອດພໍໄດ້ແກງນີ້. ໂອ້ຍ ກິນຜູ້ດຽວເຈົ້າກໍອີ່ມຊ່ອງນີ້. ເຮັດນານກໍຫຼາຍນີ້. ນີ້ຕາຍເນາະ ກົກໂຕນີ້ເນາະ. ຕາຍ ຂອງເຈົ້າເກົ່າກໍ ເຈົ້າກໍ ສ່ຳວ່າລ້ອມຮົ້ວເບື້ອງດຽວ ເບື້ອງນີ້ເຂົາລ້ອມກ່ອນເນາະ. ແມ່ນ ເບື້ອງນີ້ເຂົາລ້ອມກ່ອນ. ຖືວ່າດີແລ້ວ. ຊິໄດ້ຕັດຫຍ້າອີກ. ມື້ໃດຕັດກໍ ຄັນວ່າອັນນັ້ນກໍໂທໃສ່ເນາະ. ບໍ່ຍາກດອກ ຕັດເທື່ອລະໜ້ອຍ ຕັດຫຼາຍບໍ່. ນີ້ ນີ້ພີ່ແຈມໃສ່ນີ້ ພີ່ຊາຍນີ້ ໃຫຍ່ມີຫຍັງ ປີໜ້າໄດ້ກິນເດ້ນີ້ ບັກນັດນີ້. ບັກນັດນີ້ບໍ່? ຖືວ່າທ່ານຜູ້ຊົມ ບັກນັດເຫັນບໍ່? ໂອ້ ງາມຂະໜາດເດີ ບັກນັດເພິ່ນ. ຕັດອອກເບິດ. ໂອ້ ຕຶ ກຳລັງຟື້ນໃໝ່ ຕົວນີ້ກໍປູກໃໝ່ແຊມໃສ່ໃໝ່ ມັນບໍ່ງາມ ດຶງເອົາ ຕົວໃດມັນບໍ່ງາມເລີຍ ແຕ່ບາງຕົ້ນມັນກໍບໍ່ສົມບູນນະ ເບ້ຍມັນນະ. ແມ່ນ ສ່ວນຫຼາຍມັນກໍບໍ່ສົມບູນເບິດດອກ ກໍຄືກົກມັນນີ້ແຫຼະ. ນີ້ໆໆ ຈັກໜ້ອຍໃຫຍ່ເດ້ກົກມັນນີ້ ເຫັນບໍ່? ຄັນເຮົາບໍ່ດູແລດີດອກ ໂອ້ຍ ມັນນີ້ມັນກິນຝຸ່ນຫຼາຍ ກໍແມ່ນໆໆ ແນະນຳໃຫ້ຕົກຖິ້ມ. ກົກບັກຫຸ່ງນີ້ສະໄໝ ເດ້ ມັນເກີດເອງ ມັນໃສ່ຝຸ່ນ ມັນມານຳຝຸ່ນຕິ. ອັນນີ້ປີທີ 1 1 ປີແລ້ວ ອີກປະມານ 2 ປີປາຍ 3 ປີຊິໄດ້ເກັບ ອີກ 3 ປີ ສາສຸດ ສາສຸດ 3 ປີຫວາ? ເພາະມັນໄດ້ປີໜຶ່ງແລ້ວເດ້. ແມ່ນ ແມ່ ໝາກພິກກໍມີໃຫ້ເກັບກິນ. ເກັບ ໂອ້ຍ ເຫັນບໍ່ທ່ານຜູ້ຊົມ? ຄືມັນຈະປີໜ້າມາກຽບ ຊ້ຳຊິເກັບ ພິກ ກຽບກໍຫຼາຍ. ກຸກຂຽບຫຍັງກໍມີ ເພິ່ນປູກເບິດນະ. ໂອ້ ໂຕເຖົ້າແກ່ເພິ່ນນີ້ ເສຍດາຍລູກ ເສຍດາຍເມຍບໍ່ມີ. ໂອ້ ເສຍດາຍແຕ່ເມຍດຽວເນາະ. ໝາກບວບ ຍອດໝາກບວບນີ້ກໍເຕັມເອີຢູ່. ຕັດຖິ້ມນີ້ ຕັດຖິ້ມເບິດ ເອົາ ສົນໃຈກັບມັນ. ຂີ້ງົວວ່າ ໃສ່ຂີ້ງົວ ງົວກັບຂີ້ດິນຢູ່ ພິກນີ້ມັນໝາກນີ້ເຕັມໝົດ. ໂອ້ ໝາກພິກ ສາທຸ ໝາກພິລຶກເວີຍ. ມັນມານຳຝຸ່ນບໍ່ ພິກ? ໂອ້ ພິກປູກໃສ່ແຕ້ມໃສ່ ກຽບກໍໝາກເລີຍ. ໂອ້ ຂຽບກົກໄດ້ເນາະ ກໍໝາກໄດ້ເນາະ. ໂອ້ ມີໝາກຂຽບປູກນຳບໍ່? ເສີມ ພໍໄດ້ອອກສວນ ພໍໄດ້ກິນໝາກຂຽບບໍ່? ໝາກແກ່ແລ້ວ. ໂອ້. ເຫັນບໍ່ ໝາກຂຽບເພິ່ນ ເຫັນບໍ່? ໂອ້ ກົກນ້ອຍໆ ກໍເປັນໝາກ ໝາກຂຽບ ໝາກອື ຢູ່ຈັ່ງຊີ້ແຫຼະ ສົມບູນນະຍະເອີຍ ຄັກຂະໜາດນັ້ນນີ້. ແຕ່ວ່າສົມບູນ ເຮັດໄປຊັ້ນແຫຼະ. ນັ້ນແຫຼະ ເວົ້າວ່າມັນສະບາຍອົກສະບາຍໃຈເຮົາ ເມື່ອຍຢູ່ເຮືອນກໍອອກມາຫຼິ້ນຢູ່ສວນ. ນີ້ບໍ່ ໝາກເງາະຈະເກັບໃຫ້ຂ້ອຍ ສອງຕົ້ນອັນນັ້ນ. ໂອ້ ມີຮອດໝາກເງາະກິນເດີທ່ານຜູ້ຊົມ ພຸ້ນເຫັນບໍ່ ສອງໜ່ວຍ ສາມໜ່ວຍ ອັນນີ້ເພິ່ນບັກຖິ້ມເລີຍເດ້. ບັກຖິ້ມ ຕົວນີ້ກໍປູກໃໝ່ຕົວນີ້. ບໍ່ບັກກໍພໍໄດ້ກິນນະນີ້. ມັນກໍຮົ່ມຢູ່ເດ້ກົກເງາະ. ຖືກແດດມັນຈະຍຸບແລ້ວນີ້ ບໍ່ຄືຕອນເຊົ້າເດ້. ພວກນີ້ນະ ບໍ່ ມັນຕັ້ງປົກກະຕິຂອງມັນຕິ. ແມ່ນລະ ມັນໃບອ່ອນ ຕົວໃບແກ່ ເບິ່ງອັນໃບແກ່ເປັນຫຍັງເດ້. ອັນນີ້ມັນໃບອ່ອນເດ້. ເນື້ອອ່ອນເນາະ. ມັນງາມ ເຮົາສີດບຳລຸງດີ. ອັນນີ້ກໍປູກແຊມໃຊ່ໄໝ? ຄົນບໍ່ຢູ່ເຂົາກໍລັກແລ້ວ. ນັ້ນ ເຮົາຊິຕັ້ງລະບົບນ້ຳໄວ້ທີ່ນີ້. ໃສ່ລະບົບແບບຄືເຈົ້າເວົ້າກໍຄັກຄືກັນ ໃສ່ລະບົບຣີໂມດນະ. ໂອ້ ປ້າ ໂຕຫົວມັນເຈົ້າວິລຶກແທ້ນະ. ປີໜ້າເຈົ້າກໍຫຼົກໄປຂາຍໂລດນີ້. ໂອ້ຍ ກະເທີນ ໄດ້ຢູ່ໄດ໋ ຊ່ຳ ແມ່ນບໍ່? ນີ້ບໍ່ ເຈົ້າວ່າເຈົ້າກໍ່ອ່າງນີ້ບໍ່? ເຮົາບໍ່ໄດ້ຂາຍມັນ. ມາແຕ່ໃສພໍ່ໃຫຍ່? ເຮັດຢາງ. ໂອ້ ໂອ້ ເຢັນດີເນາະ. ເຢັນຂະໜາດໃດເວີຍ. ເຮົາຊິຕັ້ງລະບົບນີ້ໄວ້ນີ້ ຕັ້ງລະບົບ. ຫົວມັນຢູ່ເລິກເທີ ຫົວບັກໃຫຍ່. ໂອ້ ປີໜ້າແລ້ວກູຊິມາຫຼົກເອົາຊັ້ນ. ຫຼົກເອົາ. ໂອ້ ປີນີ້ກໍລືມບອກເຂົາ ຕັ້ງລະບົບນ້ຳໄວ້ ໃຫ້ມັນເປີດເລີຍ. ຕັ້ງລະບົບນ້ຳກ່ອນ ຊິຕັ້ງຫຼຸດລົງອີກ ຄັນວ່າ 6 ຊົ່ວໂມງ ຕັ້ງເອົາ 5 ຊົ່ວໂມງພໍດີ. ເຫັນບໍ່ທ່ານຜູ້ຊົມ? ສວນຢາງ ສວນທຸລຽນເພິ່ນຖືວ່າກວ້າງຂວາງຂະໜາດເລີຍເນາະ ກວ້າງອີ່ຫຼີ. ເອົາ ຕອນນີ້ເຮົາກໍກຽມກັບເນາະ ເພາະວ່າເຮົາກໍຍ່າງເລາະໄປເບິ່ງເນາະ ກຽມຊິກັບ ເພາະວ່າຊ່ວຍມາແດດມັນກໍຢາກຮ້ອນເນາະພີ່ນ້ອງເນາະ ແຕ່ວ່າມັນກໍເຢັນນະພີ່ນ້ອງ ເພາະວ່າມີສວນຢາງຢູ່ນີ້ ເຢັນນຳສວນຢາງ ແຕ່ວ່າຍຸງນີ້ກໍຢາກຫຼາຍນະຕາມ ຖ້າວ່າຢູ່ໃສມີສວນຢາງນີ້ເຢັນພີ່ນ້ອງເອີຍ. ໂອ້ຍ ປູກອູນອນນີ້ ໂອ້ ຄັກຂະໜາດ ຖືວ່າເບິດເທົ່ານັ້ນແຫຼະ ຄວາມວ່າມັນຄັກຫັ້ນນະພີ່ນ້ອງ. ມື້ໜ້າຊິມານັ່ງປິກນິກຢູ່ນີ້ຫຼິ້ນ ຢູ່ສວນຢາງເພິ່ນນີ້ ຢູ່ສວນທຸລຽນເພິ່ນ. ໂຕ ວັນນີ້ກົກຫຍັງນີ້ອະ ກົກຫຍັງນີ້? ນີ້ກົກຫຍັງ? ອາໂວຄາໂດບໍ່ນີ້? ແຕ່ວ່າກົກຢາງເຂົານີ້ກໍກາຍມານີ້ຫຼາຍເຕີບເດ້ເນາະ. ສະນັ້ນກໍມື້ນີ້ກໍຝາກຄລິບສ່ຳນີ້ເນາະພີ່ນ້ອງເນາະ. ຕອນນີ້ເຮົາກໍກຽມຊິກັບເນາະ ເພາະວ່າເຈີກັນ EP ຕໍ່ໄປເນາະພີ່ນ້ອງເນາະ ຄລິບກັນຕໍ່ໄປເນາະ. ຕອນນີ້ກໍຂອບອົກຂອບໃຈເນາະ ຜູ້ທີ່ກົດໄລກົດແຊ ກໍຂໍໃຫ້ລ່ຳໃຫ້ລວຍເດີພີ່ນ້ອງເດີ. ເພາະວ່າເນື່ອງຈາກວ່າເຮົາບໍ່ໄດ້ເຮັດຄລິບຫຼາຍມື້ແລ້ວ ເພາະວ່າຄາວຽກແດ່ ຫຼົກຫຍ້າມັນແດ່ ກໍເລີຍວ່າບໍ່ໄດ້ຈັບໂທລະສັບ ເລີຍບໍ່ໄດ້ເຮັດຄລິບເນາະ. ກໍເລີຍວ່າມື້ນີ້ກໍເຮົາກໍວ່າງໆ ກໍເລີຍວ່າມາຫຼິ້ນສວນອ້າຍເພິ່ນເຮັດສວນທຸລຽນ. ຊຸມື້ນີ້ມີແຕ່ກະເສດແຫຼະຊິຢູ່ໄດ້ເນາະ ຕໍ່ໄປນີ້ ຖ້າວ່າ ເພາະວ່າບ້ານເຮົາດຽວນີ້ເລີ່ມເຮັດກະເສດກະຫຼາຍເນາະ. ສະນັ້ນກະເຈີກັນຄລິບຕໍ່ໄປເນາະພີ່ນ້ອງເນາະ. ຕອນນັ້ນກໍຝາກ ຖືວ່າຈົບກັນສ່ຳນີ້ເນາະ ຄລິບໂຕນີ້ເນາະ.